ອັນນີ້ເພິ່ນຄູນໃຫ້ເຈົ້າຊື່ບໍ່ນີ້? ຊື່ລູກເອີຍ. ເພິ່ນຂຶ້ນມາ. ເຂົາກວາດແຕ່ປີ ເພິ່ນກໍຊິກວາດໃຫ້ ຈົນວ່າແລ້ວ ອັນນີ້ແຫຼະ ເພິ່ນມາໂຕຈິງ. ແຕ່ຕະກີ້ຄືເຈົ້າວ່າມັກຢູ່ບ່ອນລົດພຸ້ນ. ມັກບ່ອນລົດ ແຕ່ວ່າເພິ່ນວ່າມັນຫົນທາງ. ໂອ້ ຫົນທາງບໍ່ນະ? ບໍ່ແມ່ນຫົນທາງ ແລ້ວເພິ່ນວ່າ ອ້າວ ໝ່ອງນີ້ມັນຈະງາມ ນ້ຳມັນຈະບໍ່ຖືເຖື່ອນກະໂດ. ເອົາ ຕາມເພິ່ນແຫຼະຊະເນາະ. ວ່າແຫຼະພີ່ນ້ອງເອີຍ ເພິ່ນຫຼຸດໃຫ້ກະດີໃຈຢູ່ ເພາະວ່າເພິ່ນກະບໍ່ໄດ້ເອົາເງິນເອົາຄຳເນາະ. ກະສ່ຳນີ້ແຫຼະພີ່ນ້ອງເອີຍ ຖ້າຢາກໄດ້ຈົບໄດ້ງາມອີກກະແມ່ນຊື້ເອົາ ບາດນີ້ລົດລະ 400,000 ຄືມານມາບຽດອີກ. ມາບຽດແລ້ວ ມາແລ້ວເວົ້າວ່າ ມື້ນັ້ນຈັ່ງໃຫ້ລົດເກດເຂົາມາເຮັດໃຫ້ອີກ. ຈັກປີໃດ? ນີ້ໆ ໂຕຊານມັນນີ້ເດ້ ເຮົາຊິໄດ້ຕັດລົງໄປ. ເຮັດຕ່ຳໆນີ້. ແມ່ນ ໂຕນີ້ຊານມັນ ແຕ່ໂຕຍາວນີ້ກໍໄລ່ໂຕນີ້ ໂຕນີ້ ໂຕນີ້ເດ້. ມັນກໍຕ້ອງໄດ້ໃສ່ໂຕສັ້ນຫັ້ນນະ ອັນນັ້ນມັນຍາວໂພດ. ປ່ອງຢຽບນີ້ ເອົາຂ້າງລະປ່ອງ ເອົາໄມ້ 18 ເອົາຄືກັນ ແລ້ວກໍເຮົາກໍຕັດສັງກະສີເຮັດລົງ ປ່ອງຢຽບເອົານີ້ລະ ຕ້ອງມີປ່ອງຢຽບນຳໜຶ່ງ. ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າ ພີ່ນ້ອງ. ມື້ນີ້ກະມາຫາແມ່ຕູ້ຄູນ ພີ່ນ້ອງເນາະ ແມ່ຕູ້ອາຍຸ 97 ປີວ່າຊັ້ນ. ເອົາ ມື້ນີ້ກະທາງທີມງານເນາະ ຂຶ້ນມາຈ່າຍຄ່າໄມ້ວ່າຊັ້ນ ກັບທາງຊ່າງເພິ່ນ ພີ່ນ້ອງເອີຍ. ແລ້ວກະຈັ່ງໃດພີ່ນ້ອງເນາະ ຄ່າຊຸມຄ່າຊ່າງມີແລ້ວບໍ່ນີ້ ບ່າວຕ້າບໍ່ທັນຮູ້ເນາະ ແຕ່ວ່າທີ່ແນ່ໆນີ້ ໄດ້ຍິນບ່າວແສນວ່າບໍ່ທັນມີຄ່າຊ່າງວ່າຊັ້ນເນາະ ແຕ່ກະຍັງບໍ່ທັນຮູ້ອີກວ່າຄ່າຊ່າງເທົ່າໃດ ພີ່ນ້ອງເນາະ. ແຕ່ວ່າຂຶ້ນມາມື້ນີ້ກໍຄືຊິຂຶ້ນມາຈ່າຍຄ່າໄມ້ ເພາະວ່ານຳບ່າວແສນນີ້ມີຢູ່ 2 ລ້ານວ່າຊັ້ນ ນຳບ່າວຈິດເນາະ ສ່ວນທີ່ເຫຼືອພີ່ນ້ອງເອີຍ ນຳບ່າວຕ້າເຫຼັກຕະປູດອກໜຶ່ງບໍ່ທັນມີດອກພີ່ນ້ອງເນາະ. ເອົາ ມີແຕ່ແນວນັ້ນແຫຼະພີ່ນ້ອງ ໄປ ຈັ່ງໃດກໍເອົາທັກທາຍສະບາຍດີກັບແມ່ຕູ້ລາວກ່ອນ ພຸ້ນດິນລາວກໍຖົມຮຽບຮ້ອຍແລ້ວເນາະ ນັ່ງໜາວກອດຈອດຢູ່ຂ້າງຖຽງພຸ້ນພີ່ນ້ອງເອີຍ. ຈັ່ງໃດແມ່ຕູ້ ຄືນັ່ງຫງອຍຢູ່ແທ້? ຄອຍເບິ່ງລູກແລ້ວ. ຈັ່ງໃດບໍ່ໜາວບໍ່? ໜາວຢູ່ ໜາວຢູ່. ເນາະ ພີ່ນ້ອງເອີຍ ເປັນຈັ່ງໃດບາດນີ້ ເຫັນໄມ້ເຫັນຫຍັງມາແລ້ວດີໃຈຢູ່ບໍ່? ດີ ດີໃຈຢູ່ເນາະ. ຂອບໃຈນະ. ເຮັດໃຫ້ແລ້ວ. ດີໃຈພຽງແລ້ວໃຈ. ມື້ຖົມດິນຍັງບໍ່ໄດ້ຂຶ້ນມາ ມື້ຖົມດິນນະ ຖົມໄດ້ຈັກມື້ແລ້ວນີ້? ໂອ້ຍ ເພິ່ນຊິອອກມື້ນັ້ນ ເພິ່ນເລີຍກວາດໃຫ້. ໃຫ້ກວາດຫຼາຍໆ ແມ່ນະ ໃຫ້ກວາດຫຼາຍໆ ພໍດີເພິ່ນມາໂຈດເສຍ. ເພິ່ນໃຫ້ລົດຂຶ້ນ ເພິ່ນມື້ວານນີ້ມາປະກາດວ່າ ໃຜຢາກໄດ້ດິນອັນຄູນເຮືອນນັ້ນໄປເອົາເດີວ່າ ລົດໜຶ່ງ 400,000 ວ່າ. ອໍ ດິນຄູນເຮືອນລົດໜຶ່ງ 400,000. ເພິ່ນປະກາດນະ. ເອົາ ອັນນີ້ເພິ່ນຄູນໃຫ້ເຈົ້າຊື່ບໍ່ນີ້? ຄູນໃຫ້ຊື່ລູກເອີຍ. ເພິ່ນຂຶ້ນມາ. ເຂົາກວາດແຕ່ປີ ເພິ່ນກໍຊິກວາດໃຫ້ ຈົນວ່າແລ້ວ ອັນນີ້ແຫຼະ ເພິ່ນມາໂຈດ. ແຕ່ຕະກີ້ຄືເຈົ້າວ່າມັກຢູ່ບ່ອນລົດພຸ້ນ. ມັກບ່ອນລົດ ແຕ່ວ່າເພິ່ນວ່າມັນຫົນທາງ. ໂອ້ ຫົນທາງບໍ່ນະ? ບໍ່ແມ່ນຫົນທາງ ແລ້ວເພິ່ນວ່າ ອ້າວ ໝ່ອງນີ້ມັນຈະງາມ ນ້ຳມັນຈະບໍ່ຖືເຖື່ອນກະໂດ. ເອົາ ຕາມເພິ່ນແຫຼະຊະເນາະ. ວ່າແຫຼະພີ່ນ້ອງເອີຍ ເພິ່ນຫຼຸດໃຫ້ກະດີໃຈຢູ່ ເພາະວ່າເພິ່ນກະບໍ່ໄດ້ເອົາເງິນເອົາຄຳເນາະ. ກະສ່ຳນີ້ແຫຼະພີ່ນ້ອງເອີຍ ຖ້າຢາກໄດ້ຈົບໄດ້ງາມອີກກະແມ່ນຊື້ເອົາ ບາດນີ້ລົດລະ 400,000. 400,000. ລົດລະ 400,000 ເພິ່ນດັນໃຫ້ພ້ອມເນາະ. ສ່ຳລົດລະ 400,000 ນີ້ກະໄດ້ອີກຈັກອັນນະ ເອົາໄປຄຸງໜ້າທາງເນາະຕູ້ເນາະ. ມັນຈັ່ງສະບາຍພີ່ນ້ອງເອີຍ ຄັກຢູ່ ຄັກໂລດແຫຼະ. ຈັ່ງໃດຊະ ມື້ໃດຊະຊິຕັ້ງ? ຖາມອາຈານນັ້ນແຫຼະ. ໂອ້ ຖ້າອາຈານເພິ່ນ ເພາະອາຈານເພິ່ນຊິກຳກັບ ແລ້ວກໍຊິເຮັດໃຫ້ບໍ່? ເຮັດແນວໃດແລ້ວ ພວກລູກເວົ້າເພິ່ນແນວໃດ? ອັນນີ້ກໍແຫຼະ ທາງ ແຕ່ເພິ່ນເຮັດເທົ່ານັ້ນແຫຼະ. ທາງບໍ່ຈິດກັບບໍ່ແສນເນາະ ທາງບໍ່ຕ້າບໍ່ໄດ້ມີດອກພີ່ນ້ອງເນາະ ເຫຼັກຕະປູດອກໜຶ່ງກໍບໍ່ທັນມີດອກ. ມີຂຶ້ນມາຊື່ແຫຼະພີ່ນ້ອງເອີຍເນາະ ມາຖ່າຍນຳກັນນີ້ແຫຼະ. ກະຄິດວ່າແບບຈ້າງບໍ່ ວ່າຊັ້ນ ມາແລ້ວ ໂອ້ຍເນາະ ບໍ່ໄດ້ຈ້າງ ໂອ້ ຄັກແລ້ວ ບໍ່ໄດ້ຈ້າງ ອັນຂໍຄວາມຊ່ວຍເຫຼືອ. ຄັນວ່າອັນນັ້ນແລ້ວກໍເພິ່ນເຮັດຫົນທາງອັນຂ້າງໜ້ານີ້ເດ້. ຂຶ້ນມາແລ້ວແມ່ລະເວົ້າ ຂໍຄວາມຊ່ວຍເຫຼືອດີກວ່າ ວ່າເປັນຫຍັງເຈົ້າບໍ່ເວົ້ານຳຫົວໜ້າ ເອົາ ເວົ້າຫົວໜ້າແລ້ວ ຕະກີ້ນັ້ນລະເພິ່ນບໍ່ໃຫ້ ລະບາດນີ້ຂໍອີກເທື່ອສອງ ຂ້ອຍວ່າ. ແລ້ວຊິໃຫ້ເຂົາເຈົ້າຂຶ້ນ ຂ້ອຍພາເຂົາເຈົ້າຂຶ້ນມາ ຊິໃຫ້ເຂົາເຈົ້າຂູດໃຫ້ດອກ ເພິ່ນວ່າ. ບາດນີ້ເຂົາເຈົ້າຂູດບໍ່ທັນແລ້ວ ລະໂຕມານລະມາບຽດອີກເສຍ. ເອົ້າ ເປັນຈັ່ງໃດຄືມານມາບຽດອີກ? ມາບຽດແລ້ວມາລະເວົ້າວ່າ ມື້ນັ້ນຈັ່ງໃຫ້ລົດເກດເຂົາມາເຮັດໃຫ້ອີກ. ຈັກປີໃດ? ລົດເກດຊິມາເຮັດ. ບັດມື້ວານນີ້ເພິ່ນວ່າ ໃຜຢາກໄດ້ດິນຖົມຄູນເຮືອນຄູນຊານ ໄປເອົາເດີ ລູກຫຼານຂ້ອຍຂັບລົດວ່າ ລົດໜຶ່ງ 400,000 ມາແປງໃຫ້ພ້ອມລຽບຮ້ອຍວ່າ ຊິເວົ້າໃສ່ແມ່ນີ້ແຫຼະ. ແມ່ກໍບໍ່ປາກ ແມ່ບໍ່ມີເງິນ ແມ່ກໍຢູ່. ເທົ່ານັ້ນແຫຼະ ແມ່ກໍຢູ່. ລົດໜຶ່ງ 400,000 ວ່າຊັ້ນ. ໄດ້ເທົ່ານີ້ແລ້ວກໍເຮັດຊ່ຳເທົ່ານີ້ແຫຼະລູກເອີຍ. ອັນນີ້ນະ ມັນກໍໄດ້ຢູ່ ອັນວ່າຕັ້ງເຮືອນຫັ້ນນະ ແຕ່ວ່າມັນກໍຍັງບໍ່ມີເດີ່ນ ມັນກໍຍັງບໍ່ມີເດີ່ນ ບັດຄືວ່າມັນລົມໃນໂຕເຮືອນຊີ້ນະ ພີ່ນ້ອງເນາະ. ແຕ່ວ່າຄັກອີ່ຫຼີກໍໄດ້ກວ້າງອີ່ຫຼີຈັກໜ້ອຍ ແຕ່ວ່າອັນນີ້ເພິ່ນຖົມໃຫ້ຊື່ ຖົມໃຫ້ຟຣີ ພີ່ນ້ອງເນາະ. ເຮົາກໍຂອບອົກຂອບໃຈເພິ່ນເນາະ ພີ່ນ້ອງເນາະ. ຂອບໃຈນຳເພິ່ນ ເພິ່ນກໍໄດ້ດິນໄດ້ດອນນຳຜູ້ຂ້າຫຼາຍ ເພິ່ນກໍເຮັດ. ເອົາ ເປັນຈັ່ງໃດຄືວ່າໄດ້ດິນເຈົ້າ? ເອົາ ເພິ່ນຈົກໜອງເດ້. ເພິ່ນ ໄປຂຸດອ່າງເດ້. ເພິ່ນມາເອົາດິນເຈົ້າບໍ່? ໂອ້ຍ ຈະເວົ້າຊັ້ນນັ້ນ ເພິ່ນຈົກດິນແມ່ຕູ້ນັ້ນ ແມ່ຕູ້ຂໍເພິ່ນ ເພິ່ນກໍໃຫ້ອີ່ດອກ. ເອົ້າ ເພິ່ນກໍໄດ້ປະໂຫຍດຈາກແມ່ຕູ້ເດ້. ກໍໄດ້ນີ້ແຫຼະ. ນີ້ແຫຼະ ເຮັດບໍ່ທັນແລ້ວ ຄືແມ່ເວົ້ານີ້ແຫຼະນະ. ມາແລ້ວກໍເວົ້ານຳເຂົາເຈົ້າ ແລ້ວກໍເຂົາເຈົ້າກໍເອົາລົດຂຶ້ນໂລດ ກໍຊິແມ່ນຫ້າມເຂົາເຈົ້າ. ບໍ່ ມັນແບບວ່າໃນກໍລະນີແບບວ່າຄືເພິ່ນມາຈົກເອົາດິນນູ້ນນີ້ນັ້ນນະ ແມ່ນມັນນະ ຄືນຳບ້ານບໍ່ຕ້າກໍເຮົາໄດ້ໜອງ ແຕ່ວ່າເພິ່ນນະໄດ້ດິນຂາຍ ແຕ່ເຮົາໄດ້ໜອງສະໜອງຜາຍນະ. ນີ້ນະບໍ່ໄດ້ຂາຍ. ບໍ່ໄດ້ຂາຍເນາະ. ແຕ່ວ່າເວົ້າເລື່ອງນ້ຳໃຈກັນນີ້ແຫຼະພີ່ນ້ອງເອີຍ ເພິ່ນກໍທັກໃຫ້ເຖິງໃຫ້. ຢາກໃຫ້ເພິ່ນຂູດໃຫ້ ຄັນໄດ້ເທົ່ານີ້. ກໍມອມຢູ່ເນາະ. ໃສຈະເບິ່ງ ກະທ່ອມນ້ອຍຄືເກົ່າຢູ່ບໍ່ນີ້? ໂອ້ຍ ຄືເກົ່າຫັ້ນແຫຼະ. ໂອ້ຍ ຄືເກົ່າຢູ່ ແຕ່ເຄື່ອງລູກຫັ້ນແລ້ວ. ມີແຕ່ເຄື່ອງລູກເຄື່ອງເຕົ້າເນາະ. ເຄື່ອງລູກເອົາມາໃຫ້ແຫຼະ ເຕັມມາຍະ. ໄປຊະ ຜູ້ແລ້ວຜູ້ໄປເບິ່ງໄມ້ເບິ່ງຕອກຜູ້. ເນາະ ເພິ່ນຄູນເພິ່ນຖົມໃຫ້ຮຽບຮ້ອຍ. ຄັກ ຍ່າງນີ້ເດີແຕ່ລະມື້ນະ ນີ້ ຍ່າງຫຍຸ້ມຫຼິ້ນແຖວນີ້ ແນ່ນຳຮຶບ. ແມ່ວ່າຈະຢືມຊວນເຂົ້າມາ. ເອົາ ສະບາຍດີ ສະບາຍດີທາງນັ້ນ. ໂອ້ຍ ນີ້ ກອງຂີ້ເຫຍື້ອລາວກໍນີ້ ຄັກອີ່ຫຼີ. ເທມາໄດ້ ນີ້ແຫຼະ ຮະ ໄດ້ແຫຼະ ແມ່ຕູ້ລາວວ່າເຮັດໄດ້ຢູ່ລາວວ່າ ແຕ່ລາວບໍ່ມີແຮງ. ຕູ້ຊິໃຫ້ຢູ່ບໍ່ຊະ? ໃຫ້ຫຍັງ? ຖ່ານນີ້ ອັນໄມ້ນີ້ ແລ້ວ ເອົາໂລດແລ້ວ ນະເນາະ ເພາະເພິ່ນຜູ້ບໍ່ຫ້າມ. ເອົາລົດມາ ເອົາລົດຕິ. ຊິເມືອແກ່ໄດ້ນີ້ ຊິມາແກ່ເອົາໄດ້ນີ້. ໂທ້ ພໍເທົ່ານີ້ບໍ່ບັດນີ້ ນີ້ຮະ? ພໍ ພໍບໍ່? ພໍຕິ ກໍຍັງ 50 ຢູ່ ແລ້ວກໍແປດ ເພາະວ່າ ເຈົ້າພາວເດັກນ້ອຍອອກເມືອແກງກອກເລີຍ ອອກທີ່ເຮັດ ໄມ້ນະພໍ ແຕ່ຢູ່ນຳນີ້ນະພໍ ຢູ່ພຸ້ນນະມີ ໄມ້ຢູ່ເຮືອນບໍ່ ມາຈຳນວນໜຶ່ງກ່ອນ ໃກ້ແລ້ວ ໃກ້ແລ້ວ ອັນນີ້ກໍຍັງບໍ່ໄດ້ຫຼາຍເດ້ນັ້ນ ນີ້ ຕາມນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເກົ້າເສົາ ໂອ້ ມີແຕ່ໄມ້ແບບແກ່ນໆໂລດເນາະ ແມັດ 3 ແມັດ ມັນກໍສັ້ນ ມັນກໍ 5 ແມັດ ວ່າ ອັນນີ້ກໍໄດ້ບໍ່ອາຈານນີ້? ອັນນີ້ກໍໄດ້ບໍ່ນີ້? ອັນນີ້ ຕັດໂຕຊານມັນນະເດ້ ອໍ ຊານ ນີ້ໆ ເບິ່ງ ອາຈານຊິໃຫ້ເບິ່ງເດີ ນີ້ ດຽວ ນີ້ໆ ໂຕຊານມັນນີ້ເດ້ ເຮົາຊິໄດ້ຕັດລົງໄປ ເອີ ເຮັດຕ່ຳໆນີ້ ແມ່ນ ໂຕນີ້ສັ້ນມັນ ແຕ່ໂຕຍາວນີ້ກໍໄລ່ໂຕນີ້ ໂຕນີ້ ໂຕນີ້ເດ້ ເອີ ມັນກໍຕ້ອງໄດ້ໃສ່ໂຕສັ້ນຫັ້ນນະ ອັນນັ້ນມັນຍາວໂພດມັນ ເຮົາກໍຕັດເຜື່ອໄວ້ ມີຢູ່ເສົາ ບັດເຮົາເຮັດໂຕໃດ ໂຕໃດທີ່ວ່າມັນບໍ່ໄດ້ ອາຈານຊິໃຫ້ເຂົາເຈົ້າຄັດອອກນະ ຄວາມໝາຍເສົາມັນມີ ແຕ່ວ່າໂຕໃດມັນບໍ່ເໝາະສົມ ມື້ສ້າງເຂົາເຈົ້າເຮັດແລ້ວ ເຂົາເຈົ້າກໍຊິຕັດ ຊິປ່ຽນໃສ່ ໂຕໃດມັນຊິໄດ້ ແຕ່ວ່າເຮົາມາຖ່າຍຢູ່ນີ້ກ່ອນເນາະ ມີແຕ່ໄມ້ແກ່ນໆແລ້ວ ມອດນີ້ແຂ້ວຫັກແລ້ວນະ ມອດນີ້ ນີ້ກໍເພິ່ນຄູນໃຫ້ໄປດູແລ້ວ ໂອ້ຍ ສະບາຍດີເດີ ນີ້ບໍ່ຊ່າງ? ເອີ ດຽວເຮົາຊິມາເຮັດນຳກັນກັບເພິ່ນນີ້ ເອີ ແຕ່ວ່າໄດ້ອີກມາຮອດພີ້ຄັກເນາະ ອັນດິນນີ້ນະ ມັນ ອັນນີ້ມັນກໍເປັນຕະຫຼຸກຄືເກົ່າເນາະ ໄດ້ຖົມຍາວໆໄວ້ ຄັກຢູ່ ລົດ 400,000 ແລ້ວໄປຕູ້ລາວວ່າ ເພິ່ນກໍບໍ່ກວດ ມັນປ່ຽນກັບທາງ ເນາະ ຄັກແລ້ວແຫຼະ ຕະໝ່ອມຢູ່ ໂອ້ຍ ໄດ້ອີກຈັກສີ່ລົດພີ່ນ້ອງເນາະ ໜຶ່ງ ສອງ ສາມ ສີ່ເນາະ ແລ້ວກໍໃຫ້ເພິ່ນຊຸກເຈືອເຂົ້າກັນ ໂອ້ຍ ສີ່ລົດ ລົດ 400,000 ກໍ 800,000 400,000 ເອີ ພໍດີລ້ານຫົກເນາະ ສອງແປດ 16 ລູກຊາຍລາວບໍ່ເຈົ້າ? ບໍ່ແມ່ນ ເອີ ພີ້ ມາເພິ່ນພີ້ ທາງນີ້ກະເນາະ ຫັ້ນໆ ກິນນະຫັ້ນເນາະ ນີ້ມັນ ໃນມັນເກັບໄວ້ເດີ ແມງເນາະ ແມງ ເຈົ້າໄອຢູ່ບໍ່ຈິດ ເອີ ຈິດນະ ໂອ້ຍ ເຈົ້າຢູ່ກັບອາຈານຢູ່ ບໍ່ເປັນຫຍັງ ອາຈານນັ້ນວ່ານັ້ນບໍ່ ໃຫ້ເພິ່ນຜູ້ນັ້ນໄປໃສລະ ເມືອແກງກອກບໍ່? ມາຕີໄກ່ ໄປຕີໄກ່ ຫຼືເອົາໄກ່ຕີໄກ່? ຕີໄກ່ແລ້ວມາພີ້ເດີ ຕົ້ມເນາະ ເອົາ ພີ່ນ້ອງເອີຍເນາະ ມື້ນີ້ກະເດີນທາງຂຶ້ນມາ ຢູ່ພຸ້ນ ນັ່ງໄກອີ່ຫຼີເນາະ ອາຈານນີ້ມີແຕ່ອອກແບບ ແຕ່ພະລັງວັດແທກວ່າເຮົາກ່ຽວແກ່ກັບເສຫານີ້ຖືວ່າບໍ່ຍາກ ເພາະວ່າຮຽນໂຮງຮຽນຈິດຕະກຳເດ້ ອາຈານຈິດສິນເດ້ ເຮັດໃຜວັດໃຜວາແຕ່ກີ້ ວັດແຕ້ມຍິງລາຍຮູບ ຄິດໄລ່ໄດ້ ເຫັນບໍ່ອາຈານແຕ້ມ ເຂົາວ່າເຮັດນີ້ເຮັດບໍ່ເປັນ ເຮັດບໍ່ ອັນນີ້ກະເຂົາເອງແລ້ວເຂົາຊ່ອຍ ແຕ່ວ່າອາຈານ ເວົ້າງ່າຍໆ ຄືອອກແບບໄດ້ ແມ່ນ ແຕ່ວ່າລົງມືເຮັດຕົວຈິງນະຍັງບໍ່ເຄີຍ ນັກອອກແບບນະ ນັກອອກແບບ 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 ຖືວ່າເຮືອນເຈົ້ານີ້ຫຼັງນີ້ ເອົ້າ ກະເບື້ອງຈັກແຜ່ນ ໄລ່ໃຫ້ໄດ້. ຄຳນວນກ່ອນເນາະ ເນາະ ກະໂລເທົ່ານັ້ນເທົ່ານີ້ເວົ້າໄດ້. ວິສະວະກອນ. ໃຫ້ເຮົາຄຳນວນກ່ອນ ຫາໄດ້ ຝຣັ່ງນີ້ ເວົ້າແບບງ່າຍໆ ກໍຜູ້ອອກແບບ ໃຫ້ໄດ້ ຄຳນວນ ຜູ້ຄຳນວນ ເວົ້າກັນເນາະ ຄຳນວນນັ້ນເນາະ ເຮົາສອງຄົນ ອາຈານວ່າຊິແຕ້ມໃຫ້ ໂດຍ ແຕ່ແຕ້ມໃຫ້ດູ ຊິເຮັດໄດ້ອາຈານ ເຮັດອັນນີ້ ເພິ່ນວ່າ ເອົາໄປອາຈານເຮັດອັນນັ້ນ ເອົາກໍແບບນີ້ ກໍແບບນີ້ເນາະ ຈັກແມັດ ຕົວນີ້ຈັກແມັດ ຈັກແມັດ ອອກແບບ ອາຈານເຮັດ ເຮັດບໍ່ເປັນ ຄັນລາຍຫັ້ນໄປເຮັດເປັນ ປັ້ນພະບໍ່ ປັ້ນລາຍ ຊິໄປເປັນນະ ເຮັດຕົວຈິງໄດ້. ມີແຕ່ເງິນນຳບໍ່ແສນນະ ມີຢູ່ 2 ລ້ານ ພີ່ນ້ອງເນາະ ແຕ່ທີ່ເຮົາຄຸຍກັນມື້ນັ້ນນະ ເພາະວ່າຕະກີ້ມີຢູ່ 4 ລ້ານເນາະ ແຕ່ອ້າຍນັ້ນນະ 2 ລ້ານ ຊ່າງຄືກັນແລ້ວນີ້ ຄືກັນ ໄດ້ຊ່າງ ຊ່າງມີແຕ່ແຕ້ມຊື່ ເຂົາບໍ່ເອົາ ຕົວນັ້ນມັນຢູ່ບໍ່ໄດ້ ຕ້ອງຜູ້ເຮັດເນາະ ນີ້ຊ່າງໃຫຍ່ ແລ່ນນຳຜູ້ດຽວເດ້ເນາະ ເອົ້າ ແລ່ນນຳຜູ້ດຽວເດ້ ແນ່ນອນຢູ່ໄດ້ເຮັດ ອັນນີ້ຊ່າງແຕ້ມບໍ່ໄດ້ ຜູ້ດຽວມາກໍຊິຖາມເດ້ ຄ່າຊົງຄ່າຊ່າງ ຮະ ເພິ່ນບໍ່ ເອົາມາແມ່ ພໍ່ ມາພີ່ ຊິຖາມນີ້ ປົດອອກແດ່ໝວກ ໂອ້ຍ ມັນເສຍຊື່ອາຈານເລີຍ ເສຍອາຈານເລີຍ ບໍ່ເປັນຫຍັງ ຊ່າງເນາະ ຊ່າງ ມາຄຳໄປຕູ້ ຄຳ ໂອ້ ເອົາປົດອອກ ຜ້າມັນຊິເຂົ້າ ອັນນັ້ນມັນຊິບໍ່ໄດ້ຍອດວິວເນາະ ຢ້ານເດ້ເນາະ ບໍ່ວ່າຢ້ານບໍ່ໄດ້ຍອດວິວດອກ ມັນລະງັບ ບໍ່ໃຫ້ລົງບໍ່ແຮງເນາະ ເອົາອາຈານແລ້ວກໍແລ້ວແລ້ວ ພີ່ສາວຂ້ອຍ ຂ້ອຍເປັນຄົນເຮັດຊື່ໆ ອາຈານສັ່ງເຮັດ ເຮົາກໍເຮັດແຫຼະ ແມ່ນແລ້ວ ເປັນລູກສິດ ມັນກໍຄືເນາະອາຈານ ນະ ອາຈານເວົ້າໂລດແລ້ວເນາະ ອາຈານເວົ້າ ຕົກລົງກັນໄດ້ແລ້ວເນາະ ແຕ່ເຮົາກໍຊິຖາມກ່ອນ ແຕ່ເຮົາຍັງບໍ່ທັນໄດ້ມີງົບຫຍັງເນາະ ແຕ່ວ່າເຮົາກໍຊິແຈ້ງພີ່ແຈ້ງນ້ອງເພິ່ນກ່ອນວ່າ ຖາມໃຫ້ເພິ່ນຮູ້ນຳກັນນີ້ແຫຼະເນາະ ວ່າເທົ່າໃດຊີ້ນະ ແຕ່ວ່າມື້ນີ້ກໍທາງເຮົາກໍມາຈ່າຍແຕ່ຄ່າໄມ້ເນາະ ຄ່າໄມ້ນະຈ່າຍໄປກ່ອນແລ້ວ 2 ລ້ານ ພີ່ນ້ອງເອີຍ ແຕ່ມື້ນີ້ນະມາຈ່າຍຕົວທີ່ຍັງຄ້າງຢູ່ຫັ້ນ 5 ລ້ານເນາະ ຍັງຄ້າງຢູ່ຫັ້ນ 5 ລ້ານ ວ່າລວມທັງໝົດນະ 7 ລ້ານໄມ້ເນາະ ແມ່ນ ແມ່ນບໍ່ຊ່າງ ເຫັນບໍ່ ເຄີຍໃຫ້ເພິ່ນ 7 ລ້ານ ເພາະວ່າອາຈານນີ້ເປັນຜູ້ຄົ້ນຄວ້າໃຫ້ຊື່ໆເນາະ ແຕ່ວ່າບໍ່ໄດ້ເອົາຫຍັງ ໂດຍ ອາຈານກໍບໍ່ມີເງິນມີຄຳຊ່ວຍ ແຕ່ວ່າອາໄສເຫື່ອແຮງຊ່ວຍ ຊ່ວຍອັນນີ້ແຫຼະ ທີມງານເຮົານີ້ ເປັນຜູ້ເບິ່ງ ເປັນຜູ້ແລ່ນ ເປັນແລ່ນໃຫ້ 7 ລ້ານ ເປັນຈຳນວນເນາະ ແຕ່ມື້ນີ້ເງິນນຳບໍ່ແສນນະມີຢູ່ 2 ລ້ານເນາະ ແຕ່ຕົວທີ່ເຫຼືອນະ ມັນກໍບໍ່ເຈັດບາດເນາະ ບໍ່ສົມທົບກັນເດ້ ຈ່າຍແຕ່ 2 ລ້ານກ່ອນ ມື້ນີ້ນະ ທາງເຫຼືອໃນທາງບໍ່ຊິຈ່າຍເນາະ ລວມກັນກໍພໍດີເປັນ 5 ລ້ານຄືເກົ່າ ຈ່າຍອີກມື້ນີ້ກໍແມ່ນເບິດ ບາດນີ້ງົບນຳລູກນັ້ນເດີປະຕູ ເບິດແລ້ວໄດ໋ງົບລູກບາດນີ້ເນາະ ຊິແລ້ວຢູ່ບໍ່ເຮືອນປະຕູບາດນີ້ ເບິດງົບແລ້ວ ບໍ່ແລ້ວກໍຈຳເປັນແລ້ວເນາະ ແລ້ວຢູ່ດອກ ຖືວ່າ ຄັນບໍ່ໄດ້ຫຼັງຄາກໍເອົາແພຢາງມຸງເອົາເນາະຕູ້ເນາະ ເບິດອີ່ຫຼີພີ່ນ້ອງເນາະ ລຳແສນນັ້ນເຫຼືອແຕ່ 2 ລ້ານຫັ້ນນະ ມັນກໍຊິເອົາໃຫ້ແຕ່ 2 ລ້ານ ແມ່ນເບິດແລ້ວນຳບໍ່ແສນບາດນີ້ເນາະ ຖ້າວ່າ ມາໃກ້ໆແມ່ ໃຫ້ຊ່າງຮັບໄດ້ ຮັບໄດ້ ອາຈານ ແຈ້ງພີ່ນ້ອງອີກ ຖ້າມີງົບອາດຈະຊິແຈ້ງເພີ່ມເຕີມອີກ ຕອນນີ້ກໍເງິນ ຈ້າງຫັ້ນແຫຼະຮັບ ໄມ້ນະມາຄົບໄປແລ້ວ ໄມ້ນະພີ່ນ້ອງເນາະ ຍັງຂາດແຕ່ຄ່າຊ່າງ ແລ້ວກໍກັບຄ່າຊ່າງ ຄ່າສັງກະສີ ຜ້າກະຕາດເນາະ ໃນຈຸດນີ້ພີ່ນ້ອງ ບາດນີ້ ກະເປັນ ໝົດແລ້ວ ຕົ້ນປະຕູນຳແຫຼະ ເຮົາວ່າເຮົາເຮັດ ເຮົາກໍຊິເຮັດປະຕູ ມີປະຕູຫຍັງແດ່ ປະຕູອັນນັ້ນ ອັນສັງກະສີກໍໄດ້ ປະຕູສັງກະສີກໍໄດ້ ແຕ່ວ່າເຮົາຕັ້ງໄມ້ເຊັນຂຶ້ນສອງຂ້າງ ແລ້ວກໍເຮັດປະຕູໃສ່ເລີຍຊີ້ນະ ເຮັດແບບນັ້ນ ອັນນັ້ນ ແບບນັ້ນນະພີ່ນ້ອງ ຕ້ອງໄດ້ ບ່ອງຢ້ຽມກໍຄືກັນ ບ່ອງຢ້ຽມກໍຄືກັນ ມັນຕ້ອງໄດ້ໃສ່ອັນໄມ້ 18 ອີກຊຸດໜຶ່ງ ໄມ້ໄດ້ ເພາະວ່າອັນນີ້ມັນເວົ້າເລື່ອງໄມ້ອຸປະກອນເຄື່ອງໂຄງຮ່າງ ແຕ່ວ່າຊິໄມ້ຕອນອັນນ່າ ໄມ້ 18 ໄມ້ 18 ເດ້ ກໍບໍ່ຫຼາຍດອກ ໄມ້ 18 ເພາະເຮົາໃສ່ຕົວນີ້ເດ້ ບໍ່ຄືໃສ່ແປ້ນ ເຮົາໃສ່ໄມ້ຜ້າກະຕາດນີ້ ຖືວ່າມັນກໍບໍ່ຫຼາຍ ປະມານ 10 ກວ່າໂຕນີ້ແຫຼະ. ປ່ອງຢ້ຽມນີ້ເອົາຂ້າງລະປ່ອງ ເອົາໄມ້ 18 ເອົາຄືກັນ ແລ້ວກໍເຮົາກໍຕັດສັງກະສີ ເບິ່ງໂຮງຢ້ຽມເອົານີ້ລະ ເບິ່ງໂຮງຢ້ຽມນຳໜ້ອຍໜຶ່ງເນາະ. ແຕ່ວ່າຊິວ່າ ເອົ້າ ເຮັດເຮືອນຈັ່ງໃດ ບໍ່ມີພວກຢ້ຽມໃຫ້ປະຕູລາວ. ໂອ້ຍ ຍັງຮ້ອນ ຮ້ອນນະ. ໄຂ້ອອກ ໄຂ້ແນ່ ພໍຍາມມາເຮົາພໍໄດ້ສ່ອງເບິ່ງໂຈນເນາະຕຸ ນ້ອຍຊ້າງຢູ່. ເອົາເນາະ ມີແຕ່ຕົວນີ້ກະເປັນເງິນຊິຈ່າຍຄ່າໄມ້ພີ່ນ້ອງເນາະ ທີ່ວ່າຍັງເຫຼືອຢູ່ນຳບ່າວແສນ 2 ລ້ານ ກະເປັນເງິນຂອງທາງແມ່ຍາຍຕາພີ່ນ້ອງເນາະ ທີ່ວ່າເພິ່ນຝາກເງິນມາໃຫ້ທາງບ່າວແສນສະພານບຸນໃຫ້ຊື້ໄມ້ ຊື້ເຄື່ອງໄມ້ເຄື່ອງຕໍ່ ແລ້ວກະບ່າວຈິດເພິ່ນຊິເປັນຄົນນຳເນາະ. ເບິດແລ້ວ ບ່າວຈິດເດີບັດນີ້ ເຮີ້ຍ ເງິນກະຍັງບໍ່ໄດ້ໃໝ່ຊ່ຳເດ້ ເງິນນີ້ກະເນາະ ນ້ຳກວກເນາະ. 2 ລ້ານ 2 ລ້ານເນາະ ນັບເບິ່ງອີກກ່ອນກະໄດ້ເດີ ເພື່ອຄວາມໝັ້ນໃຈ. ເອົາເນາະ ບາງເທື່ອມັນຂາດອີ່ຫຍັງກະມີໄດ໋ພີ່ນ້ອງ ວ່າແວ່ປ້ຳນ້ຳມັນດຸຊ່ຳເນາະ. ໂອ້ຍເນາະ ເນາະ ເອົານັ້ນ ນຳໄປກ່ອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ກວກບໍ່ ເຈັດ ແປດ ເກົ້າ 10 ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ລ້ານ ຄົບເນາະ. ຄົບພີ່ນ້ອງເອີຍ. ອັນນີ້ອາຈານເປັນຄືສະພານບຸນເນາະ ທີ່ວ່າອາຈານຢູ່ນີ້ກະເປັນຜູ້ຄົ້ນຄວ້າໄມ້ຕອກຄອກຕາໃຫ້ນີ້ແຫຼະ ຊ່ວຍທາງທີມງານເພິ່ນເນາະ. ໂດຍ ອາຈານກະຊ່ວຍເອົາເຄື່ອງເອົາແຮງໄດ້ແຫຼະ ແລ້ວກະຫາລູກສິດລູກຫາລູກຫຼານເນາະ. ນີ້ກະນາຍຊ່າງ ອາຈານກະເປັນສະພານຫາຄົ້ນຄວ້າຢູ່ນີ້ເນາະ ມອບໃຫ້ນາຍຊ່າງເນາະ. ຄຳແມ່ໂອ້ຍ ມາໃຫ້ແລ້ວເມືອນັ້ນນີ້. ໂອ້ຍເນາະ ແຮງດີເດ້ເນາະ. ໄປໄດເດ້ມື້ແລງເນາະ. ຈ່າຍຄ່າເຄື່ອງມືໃຫ້ ຈ່າຍຄ່າເຄື່ອງມື. ເປັນລູກນ້ອງນາຕິ ປ່ຽນເປັນນາຍແລ້ວບັດນີ້ນະ. ເຮົາເປັນລູກນ້ອງແລ້ວບັດນີ້. ຂໍເປັນລູກມືໄດ້ບັດເນາະ. ຂໍເປັນລູກມືໄດ້ບັດ. ເອົາ ພີ່ນ້ອງ ເປັນເງິນຂອງທາງແມ່ຍາຍຕາເດີ ເດີ ທີ່ວ່າລູກເຄີຍມາແຈ້ງແຕ່ກ່ອນນັ້ນແຫຼະ ພີ່ນ້ອງເນາະ. ໄດ້ນຳມາໃສ່ນຳແມ່ນເບິດແລ້ວບາດນີ້ ຖ້າມີງົບໃດໆກໍຈັ່ງຊິມາແຈ້ງມາເພີ່ມເຕີມອີກເນາະ. ແລ້ວກໍຊິຖາມຄ່າຊ່າງເພິ່ນໄວ້ເລີຍ ຖ້າວ່າເຮັດແລ້ວເບິດເລີຍຊີ້ນະ ລາຄາຄົນລາຄາຊ່າງມັນເທົ່າໃດ? ຊ່າງມັນຕອບບໍ່ໄດ້ດອກ ເພາະວ່າໂຕນີ້ແຫຼະ ໂຕນີ້ແຫຼະ ເຂົາກໍເປັນຜູ້ຊິໄລ່ໃຫ້ ບໍ່ແມ່ນຊິເວົ້າຄືກັນກັບໄມ້ເນາະ ລາຄາເທົ່ານັ້ນເທົ່ານັ້ນ. ແຈ້ງບໍ່? ແມ່ນ ມັນຕ້ອງໄດ້ໄລ່ ເນາະ ມັນຕ້ອງໄດ້ໄລ່ ເຮົາໄລ່ມາດຕາມັນ ອັນທີ່ວ່າເອັກເລມັນເທົ່າໃດເທົ່າໃດນະ ມູນຄ່າມັນເທົ່າໃດ ມັນຈັ່ງຮູ້ວ່າລາຄາມັນຕົກຢູ່ເທົ່ານັ້ນ ເນາະ. ຍົກຕົວຢ່າງຄືເຮົາວ່າໂລຫັ້ນແຫຼະ ຊື້ຊີ້ນຫັ້ນແຫຼະ ມັນຈັກໂລ ເຮົາຍັງບໍ່ຮູ້ນະ. ຍັງຕິດເປັນໂລ ແຕ່ວ່າໂລ 10 ພັນ ມັນຕົກ 3 ໂລກໍ 30 ພັນນະ. ແລ້ວກໍວັນນີ້ເຮົາຊີ້ນ 30 ພັນ ບາງເທື່ອມັນບໍ່ຮອດ ໄລ່ເປັນເມັດ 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 ເຮົາໄລ່ເປັນນັ້ນ ຊາກ ເຮົາເຮັດ ສົມມຸດວ່າຕັດຫຼັງຄາ ຕັດຫຍັງ ຄືຊ່ຳນີ້ ເຮືອນແນວໜຶ່ງກັບແນວໜຶ່ງອີກ ເຮືອນຊ່ຳນີ້ ທຳມະດາສາມັນນີ້ ເຂົາກໍໄລ່ລົງຕ່ຳນະ ຄວາມໝາຍ ແບບເຮົາແບບປະມານ ປະມານເດີ ກະຊິປະມານບໍ່ ເບິ່ງກ່ອນ. ນ້ຳມັນປາດອັນນີ້ນະ ຕັດເສົານີ້ ຕັດ ກຽນ ບໍ່ວ່າແຕ່ເສົາ ບໍ່ວ່າແຕ່ຫຍັງ ແມ່ນບາກຫຍັງ ທຸກຢ່າງ ກໍຕົກຢູ່ 10 ປາຍກວ່າລິດແຫຼະ ລິດໜຶ່ງກໍ 30 ປາຍເລີຍເດ້. ນ້ຳມັນເຮັດສັງ ຄືເຮັດອັນນີ້ກໍ ພວກໃນວັດປາດໃສ່ ຈັກຊິຕິ່ງແງ່ນແງ່ນ ບໍ່ມີໄຟຟ້າເນາະ. ມີ ຫາກເຈົ້າຢູ່ປ່າ ມັນກໍຕ້ອງໄດ້ຊອຍຢູ່ປ່າເລີຍ ເຂົາບໍ່ໄດ້ແກ່ມາ ຊຸມື້ນີ້ກໍແນວນັ້ນນະ. ແລ້ວບັດນີ້ ຄືອາຈານສົ່ງຄລິບໄປໃຫ້ເບິ່ງຫັ້ນແຫຼະ ຊອຍ ແລ້ວກໍນ້ຳມັນກໍວ່າໂຕເກືອບໝົດ 3 ລ້ານ 3 ລ້ານ 3 ລ້ານປາຍ ເກືອບ 4 ພຸ້ນແຫຼະ ກິນຢາໃຫ້ເຂົາ. ບໍ່ແມ່ນງ່າຍ ຈັ່ງຊີ້ນະ ສຸດແລ້ວແຕ່ອາຈານພຸ້ນແຫຼະ ເພາະວ່າເຮົາໄລ່ໃຫ້ ເຮົາເລີຍຈັ່ງແຈ້ງບອກທາງໂທລະສັບກໍໄດ້ເນາະ. ມີແຕ່ຊິວ່າຊິແຈ້ງ ໄລ່ມາແລງ ເຂົາເພິ່ນໄລ່ໃຫ້ ແລ້ວກໍ ຕໍ່ລອງກັນ. ສົມມຸດວ່າອາຈານໄລ່ໃຫ້ເນາະ ແລ້ວອາຈານກໍຊິຖາມລູກສິດລູກຫາອີກ ຄືເຮັດນະເນາະ ເຮົາກໍເກງໃຈລູກສິດ ເຫັນວ່າເຂົາຢາກເຮັດ ອັນເປັນລູກສິດລູກຫາກໍໃສ່ ຢາກເຮັດຊ່ຳໃດກໍມັນໜັກໂພດ ຈັ່ງນັ້ນກໍ ໂອ້ຍ ໂພດດອກ ອາຈານ ຈັກໜ້ອຍຖອນໂຕເປັນລູກສິດບໍ່ແຮງເນາະ. ໃຫ້ເຂົາໄດ້ແດ່ ເໝາະສົມແດ່ ຢາກກິນຫຼາຍກໍ ເຮົາກໍຮູ້ລາຄາທາງນີ້ກ່ອນເນາະ ເພາະວ່າລາຄາເປັນຈັ່ງໃດ ຖ້າເມຍເຂົາໄລ່ແລ້ວ ໂອ້ຍ ໂອເຄ ເຮັດໃຫ້ພໍ ໂອເຄ ໂອເຄ ຕໍ່ລອງກັນເນາະ. ບໍ່ໄດ້ກໍໄປ ເພິ່ນພໍເຮັດ ເຮົາພໍຈ້າງຫັ້ນແຫຼະ. ແລ້ວກໍສົມດຸນກັນ. ລະຫວ່າງທາງນັ້ນທາງນີ້. ຍາກດອກ ອາຈານເພິ່ນກໍມັກຊ່ອຍຄົນຢູ່. ນີ້ແຫຼະ ເຮົາກໍເປັນຜູ້ທີ່ສະພານຕໍ່ ເຈົ້າກໍສະພານບຸນມາແຕ່ພຸ້ນ ຂ້ອຍກໍສະພານບຸນຕົວນີ້ຕໍ່ ພໍໄດ້ຄົ້ນຄວ້າໃຫ້ເຈົ້າ ຄືຊີ້ແຫຼະ ຖືວ່າເຈົ້າ ໃຜຊິຢູ່ ເອົາໄປນີ້ ເອົາໄປນຳນີ້ເລາະ ເຮັດໄມ້ເຮັດຕອກນີ້ ເອົາ ຄົ້ນຄວ້າກໍພໍແຮງເນາະ. ອັນນີ້ເຮົາຢູ່ໃນນີ້ແຫຼະ ເຮົາເປັນຜູ້ແລ່ນໃຫ້ວຽກງານ ເປັນອັນນັ້ນ ເຮົາ ເຮົາກໍແຈ້ງໆນຳໂທລະສັບກໍໄດ້ເນາະ ເປັນອັນນັ້ນ ເຮົາກໍຊິມາອັບເດດໃຫ້ພີ່ນ້ອງຮູ້ນຳກັນ. ເຫັນບໍ່ ຍາມດຳໄຮ່ດຳນາ ອາຈານສັ່ງ ເອີຍ ມາຊ່ອຍອາຈານເດີ ກໍຮູ້ຢູ່ເຂົາມາຊ່ອຍ ແຕ່ວ່າເຮົາກໍເອົາເງິນໃຫ້ເລັກໆນ້ອຍໆ ພໍໄດ້ຮອດເຮືອນຮອດຊານ ຊ່ອຍກໍຊ່ອຍເນາະ ສົມຄວນ ແຕ່ເຮົາເນາະ ແຕ່ວ່າເຫັນໃຊ້ບໍ່ໄດ້ກໍໃຊ້ເອົາ ໃຊ້ເອົາ ຢອກ ເງິນກີບນີ້ກໍບໍ່ໄດ້ໃຫ້ກໍຢອກ ຈັກໜ້ອຍກໍຢອກ ຄືວ່າແຫຼະ ຕົ້ມເປັດແຫຼະສູ່ກິນ ວ່າງແລ້ວອາຈານ ຄິດໄປເອົາອັນບັກກ້ຽງກັບນັ້ນມາໃຫ້ແດ່ ບໍ່ໄດ້ກ້ຽງ ບໍ່ໄດ້ດອກ ເອົາມາສອງຖົງເລີຍເດີ ແຕ່ວ່າຊິແຈ້ງທີຫຼັງເນາະ ເລື່ອງກັນລາຄົມລາຄາ ສ້າງ ເພາະວ່າຊ່າງກະ ເພິ່ນກະຢູ່ນີ້ແຫຼະ ຊ່າງນີ້ແຫຼະ ເດເວົ້າເໝາະສົມ. ອັນເຮັດຈັກຄົນອາຈານ? ສາມສີ່ຄົນພຸ້ນແຫຼະ ທີມງານເຂົາ ຂອງເຂົາເຄີຍເຮັດນຳກັນເນາະ. ແລ້ວຄັນວ່າ ສາມສີ່ຄົນພຸ້ນແຫຼະ ຕົກລົງລາຄາແລ້ວ ມີງົບແລ້ວ ເຮົາກໍຈັ່ງຊິ ແມ່ນ ຕົກລົງກັນໃໝ່ເນາະ. ມີແຕ່ວ່າມື້ແລງຊິແຈ້ງລາຄາໃຫ້ ໄລ່ ຊິໃສ່ຄອມໄລ່ເບິ່ງ ແລ້ວກໍມາຕາມັນເທົ່າໃດເທົ່າໃດ ແລ້ວກໍຊິຖາມລູກສິດອີກ ໄດ້ພໍເຮັດບໍ່ ນ້ອງໜຶ່ງຊິພໍເຮັດບໍ່ ຄັນວ່າມັນເທົ່າໃດ ໄດ້ເລັກນ້ອຍ ເອົາ ທັງຊ່ອຍອາຈານແດ່ ທັງຊ່ອຍຕູ້ແດ່ ແລ້ວກໍໂອເຄ ແລ້ວກໍຊິບອກເຈົ້າ. ໂດຍ ໂດຍ ໄດ້ນະ ຕົວໜຶ່ງພ້ອມນະ ເປັນບໍ່? ເບື້ອງໜ້າເດີ ຄິດສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມດັ່ງມະໂນສົດ ປາກົດໃຫ້ເມືອງຄົນ ຢ່າໄດ້ຈົນເງິນໃຊ້ ແຜ່ສະໄບຫຼືສອຍ ຢ່າໄດ້ທຸກຂໍໃຫ້ເງິນໃສ່ອັ່ງກະເປົາ ທຸກຂັບເສົ້າເອົາອັ່ງອຸກປັນຍາ ມີໂລກາໃນກາຍ ຂໍໃຫ້ຊ່ວງຫາຍສະບາຍເມື່ອ ຫາຍເຄາະຫາຍເຂັນ ຫາຍພະຍາດໂລກາ ທີນີ້ຕໍ່ໄປ ຂໍໃຫ້ຍິ່ງໃຫຍ່ມະຫາສານ ລ່ຳລວຍມະຫາເສດຖີເດີ ເງິນໄຫຼນອງ ສາທຸ ຕາມມະຫາໂຊກມະຫາໄຊ ໝົດສູ່ຜູ້ສູ່ຄົນ ສາທຸເນາະ. ໂອ້ຍ ພີ່ນ້ອງເອີຍເນາະ ສົມພອນປາກອີ່ຫຼີ ໄດ້ມາຮຽນນຳອາຈານແລ້ວ ສົມພອນປາກເພິ່ນນີ້ ໂອ້ຍເນາະ ບໍ່ແຮງລະ ວ່າມັນຄັກອີ່ຫຼີເນາະ ໄຫຼລວດ ທຳມະດາ. ແດດຊ່ອງແລ້ວ ນັ່ງໄປນັ່ງມາແດດຊ່ອງແລ້ວບັດນີ້ພີ່ນ້ອງເນາະ. ໃຊ້ເປັນບັດນີ້ນະ ຄືຊິໃຊ້ເປັນ ໄປເອົາອາຈານອອກ ເອົາໄວ້ໃນຖົງ ໃສ່ບໍ່ເປັນ ເພາະວ່າເພິ່ນໃຫ້ໃບແສນ ຕ້ອງໃຫ້ເບິດແສນນະເນາະ. ໂອ້ຍ ໃຫ້ 500,000 ໂອ້ຍ ຊື້ຍັງເຫຼືອແສນໜຶ່ງອາຈານ ໂອ້ ແຫຼະ ໃຫຍ່ເອີຍ ໃຊ້ເງິນບໍ່ເປັນ. ເອີຍ ແມ່ຕູ້ ເຮັດຫຍັງມື້ນີ້? ບໍ່ໄດ້ຫຍັງບໍ່? ເຮືອນເນາະ. ໄດ້ຫຍັງໄດ້ກິນ? ຂ້ອຍເຮັດເຄື່ອງກິນນຳມາເວັນນີ້ກະ ຂ້ອຍກໍມາຍື່ນໃຫ້ເພິ່ນ ເນາະ. ນີ້ໜາວແທ້ໄປຕູ້ ໄດ້ຫຍັງກິນ? ບໍ່ໄດ້ໜາວບໍ່? ຊີ້ນໝູເຮັດແລ້ວກໍ ມື້ນັ້ນກະໄປກິນນຳອາຈານເດ້ ມື້ 3 ຄ່ຳ ພີ່ ໜອງອາຈານເອງນີ້ບໍ່? ຮະ? ປາໃນໜອງອາຈານເອງນີ້ບໍ່? ປາຊື້ ຮຽກວ່າໄດ້ໜອງນຳເບົາສາລີນີ້ ຕຶກເກັ່ງຄືຫຍັງປາ. ປາແຕ່ໃດກໍບໍ່ຍັງ ອາຈານຢູ່ສະຫວັນ ວ່າເຂົາມາໃຫ້ອາຈານ ອາຈານກໍເຜື່ອນ້ອງນີ້ແຫຼະ ເຜື່ອຍາຍນີ້ແຫຼະ ເຂົາມາກິນນຳຂ້ອຍຕະຫຼອດ ແຕ່ກີ້ກໍຢູ່ນຳຂ້ອຍ ຍາຍນີ້ ແຕ່ວ່າລາວເປັນຫຍັງມາແລ້ວກໍແລ່ນ ເປັນຢ່າງຫົວ ຄືໜ້າປາກ ມີແຕ່ວ່າມື້ນີ້ເຮົາມາຈ່າຍຄ່າໄມ້ພີ່ນ້ອງເນາະ. ຫຼັງຈາກນີ້ໄປກໍມີແຕ່ຄັນເຮົາມີງົບມີຫຍັງເພີ່ມເຕີມ ແລ້ວກໍເຮົາຈັ່ງຊິມາແຈ້ງນ້ອງອີກເນາະ ຖ້າວ່າເຮົາໄດ້ງົບເພີ່ມອີກແລ້ວຊີ້ນະ. ມື້ຍໍເຮົາກໍຈັ່ງຫາເນາະ ວ່າຊິເຮັດມື້ໃດ ຍໍມື້ໃດຊີ້ນະເນາະ. ເຮົາມີງົບກ່ອນ ມີງົບຄ່າຊ່າງກ່ອນ ມີງົບຄ່າຊ່າງແລ້ວກໍເຮົາຈັ່ງຊິ ແລ້ວກໍຢາກຖາມຊ່າງໃຫ້ລະອຽດກ່ອນ ເພິ່ນແຈ້ງລາຄາມາແລ້ວ ເຮົາກໍຈັ່ງຊິແຈ້ງ FC ຕໍ່ ວ່າມູນຄ່າມັນເທົ່ານັ້ນເທົ່ານັ້ນ ນີ້ເນາະ. ຖ້າວ່າໄດ້ຈາກ FC ແລ້ວ ເຮົາກໍຈະຕົກລົງກັບຊ່າງເລີຍ. ເປັນຈັ່ງຊັ້ນ ຖືວ່າເຮົາມີງົບແລ້ວສ່ຳນີ້ ລາຄາສ່ຳນີ້ ໂອເຄ ຕົກລົງກັນແລ້ວກັນ ຫຼືວ່າຫາມື້ລົງມືຍໍບັດນີ້ເນາະ. ແມ່ນໆ ມີຫຍັງແດ່ກໍເຮົາຈັ່ງຕຽມ ພີ່ນ້ອງເອີຍ. ມື້ອື່ນນີ້ກໍຊິເມືອເດ້ອາຈານ ເມືອສະຫວັນ ເມືອສະຫວັນບໍ່? ມາພັກຢູ່ພີ້ບໍ່? ເອົາເຮືອນຢູ່ພີ້ເດ້. ເຮືອນເພິ່ນ ເນາະ ເຮືອນຢູ່ສະຫວັນມີຢູ່ພີ້ເນາະ. ບ້ານປະຕູຄົງເດ້ເຮືອນອາຈານ. ໄປຫຼິ້ນບໍ່? ແລ້ວມັນຄ່ຳ ແລ້ວມື້ໜ້າມື້ໃນພຸ້ນແຫຼະ. ໂອ້ຍ ຄ່ຳຢູ່ນີ້ແຫຼະນີ້ ອາຈານກໍບໍ່ພ້ອມເມືອ ຄ່ຳຢູ່ນີ້ແຫຼະອາຈານ. ນັ່ງຫຼິ້ນນີ້ແຫຼະ ມຸກແນມຂອບຄາບຫຼາຍ. ວ່າ ໂອ້ຍ ຢາກໄປເຮືອນອາຈານມາກໍຫຼາຍເທື່ອ. ຍັງຊິໄດ້ໄປຢູ່ດອກ. ຕູ້ເດ້ ເປັນຈັ່ງໃດ? ວັນນີ້ບໍ່ໄດ້ຄິດຫຍັງຫຼາຍແລ້ວວ່າ ແລ້ວວ່າ ເຊົາແລ້ວ ເຊົາແລ້ວບໍ່? ເຊົາຄິດແລ້ວ ດອກ ພີ່ນ້ອງເອີຍ. ບໍ່ກັງວົນຫຍັງແລ້ວວ່າຕອນນີ້ ບໍ່ ຄືບໍ່ຄ່ອຍແທ້. ກໍມີບ່ອນຈັ້ງ ບ່ອນລຶ້ງ ບ່ອນເຄີຍ ກໍໄຄແດ່ບາດນີ້. ໂອ້ຍ ຖ້າວ່າບໍ່ໄດ້ອາຈານເພິ່ນນີ້ ໂຢ ປວງຫາຊື້ໄມ້ກໍແມ່ນງ່າຍ. ຈັກຜູ້ໃດຊິມາສົ່ງອີກ ມັນບໍ່ໄດ້ໃນສ່ຳນີ້ແຫຼະ ເວົ້າຄວາມຈິງ. ຈັກຊິໄປປວງຫາຊ່າງທີ່ໃດກໍບໍ່ພໍແຮງອີກ. ບໍ່ໄດ້ເດ້ ຄືອາຈານເວົ້າທີ່ຜ່ານມາແຫຼະ ຢ່າເວົ້າອັນນັ້ນນະ ເຮົາຄົນບໍ່ນັ້ນນະ ໄປຈ້າງ ກໍເວົ້າໄປໃນເລື່ອງນີ້ເນາະ ເອົາຊື່ຢູ່ຫ້ອງແດງ. ໄປຊະພີ່ນ້ອງເນາະ ຄລິບບໍ່ລ່າຍາວເລີຍພີ່ນ້ອງເອີຍ ໃຫ້ທາງເພິ່ນນັ່ງໂອ້ນັ່ງລົມກັນຖ້າກ່ອນ. ໂທ້ເນາະ ລົມໄດ໋ມື້ນີ້ ໜາວ. ໄດ້ຈັກສີ່ລົດນີ້ພໍດີງາມເນາະ ບໍ່ຈິດ ດິນລາວນີ້ນະ. ປວດໃສ່ຊິນະ. ເຂົາເຈົ້າບໍ່ເຮັດລາວ. ເຂົາເຈົ້າຢາກໄດ້ລົດ 400,000 ພຸ້ນນະ. ເຈົ້າບໍ່ເຮັດລາວ. ແຄ່ນັ້ນແຫຼະຊະພີ່ນ້ອງເອີຍ. ໄປ ຈົບຄລິບກ່ອນເດີບາດນີ້ພີ່ນ້ອງເນາະ. ເອົາ ມີແຕ່ວ່າຄ່າຊ່າງບໍ່ທັນມີໃດພີ່ນ້ອງເນາະ. ຄືຮູ້ໆກັນແຫຼະພີ່ນ້ອງເອີຍເນາະ ທາງແມ່ຕູ້ລາວກະຖືວ່າຢູ່ຜູ້ດຽວ ລູກເຕົ້າໄລ່ໜີວ່າຊັ້ນເນາະ. ແລ້ວກະທາງທີມງານນີ້ແຫຼະ ຢາກສົມທົບທຶນເນາະ ລະດົມປຸກເຮືອນປຸກຊານໃຫ້ລາວພີ່ນ້ອງເນາະ. ແຕ່ວ່າຄ່າໄມ້ຄ່າຫຍັງທາງບ່າວຈິດບ່າວແສນມີແລ້ວເນາະ ແຕ່ວ່າທາງຄ່າຊ່າງບໍ່ທັນມີພີ່ນ້ອງເອີຍ. ຄ່າຊ່າງກໍບໍ່ທັນຮູ້ດອກເນາະ ເວົ້າແຊວເວົ້າຫຼິ້ນເວົ້າຫົວກັນໄປຊື່ໆດອກ. ກໍເພິ່ນກໍຍັງບໍ່ກ້າເວົ້າວ່າເທົ່າໃດພີ່ນ້ອງເອີຍເນາະ. ເອົາ ໂອເຄຊັ້ນພີ່ນ້ອງເນາະ ຈັ່ງແລ້ວກໍຖ້າຟັງເບິ່ງອີກວ່າເພິ່ນຊິແຈ້ງມາເທົ່າໃດເນາະ. ເອົາ ສະບາຍດີເດີພີ່ນ້ອງເດີ ບາຍບາຍ.